ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີທ່ານຜູ້ຊົມທຸກໆທ່ານ. ພໍ້ກັບເຂີຍຫຼ້າຄືເກົ່າພໍ່ແມ່ພີ່ນ້ອງ ພໍ້ກັນໃນວັນທີ 19 ເດືອນ 3 2026. ເປັນອັນໃດປູ່ໂຕນະເຮີ້ຍ? ສະບາຍດີປ້າລຸງ. ລາວປາກຫຍັງບໍ່ໄດ້ ມີແຕ່ນອນຢ່າງດຽວ. ມີແຕ່ນອນຢ່າງດຽວບໍ່ດຽວນີ້ນະ? ເຂົາເຈົ້າເບິດ ຫຍັງ? ຍາດພີ່ນ້ອງເຕັມເຮືອນບໍ່? ເອີ ເຮືອນຫຼາຍຄົນ. ໃນໂຕຄືມາຊະ? ເຮົາມັນຫາໄອ້ຫຼັງ ຫຼັງຫານະ ຫຼັງເປັນແຮເພິ່ນນະ ຢູ່ໜອງນາຄຳເດ້ ໜອງໃຫຍ່ ຫາ ເອີ ແລ້ວກໍມາ ມາຫາອັນຄົນໄປຕຶກແຫ ຫາຢູ່ຫາກິນພີ່ນ້ອງ. ນ້ອງບ້ານນາຄຳເວີຍ ນ້ອງພີ່ອ້າຍໂຕນະ. ເອີ ນ້ອງພີ່ອ້າຍ. ເອີ ຮະ ບໍ່ໄດ້ເປັນແນວໃດແຫຼະ ລາວນອນ ເອີ ລາວຕີງໄດ້ຢູ່ດຽວນີ້. ເອີ ຕີງກໍບໍ່ໄດ້ບໍ່? ກິນ ເບິດມື້ ກິນຫຍັງກໍບໍ່ໄດ້ບໍ່? ເອີ ບໍ່ໄດ້ແລ້ວ ກິນບໍ່ໄດ້ ຄືນນີ້ກໍບໍ່ໄດ້ກິນຫຍັງເລີຍ. ເວົ້າແລ້ວກໍລາວໜັກເນາະ. ຊ້ອນກັນກໍໄດ້ ຊ້ອນກໍໄດ້. ເອີ ບໍ່ແລ້ວກໍ ຄັນຢາກມາກໍໃຫ້ໂນ່ມາສົ່ງ. ແລະກະໂມງ ໄປ ຕຶກປານ້ອງ ບໍ່ແມ່ນນ້ອງເນາະ. ເອີ ຕຶກແຕ່ເຊົ້າແຕ່ຊ່ຽວ ວຽກຫຼາຍ. ສາວນ້ອຍປັດໄປເຮືອນບຸນ. ໂດຍ ອາການໜັກພີ່ນ້ອງ ຈັກ ຍັງ ຍັງ ນີ້ເດ້ນະ ໂຕແດງໆໃຫຍ່ໆນະ. ອາການໜັກພີ່ນ້ອງເອີຍ ມາຫາໝູ່ໄປຕຶກແຫຊ່ອຍ ຫາຢູ່ຫາກິນເນາະ. ຄົນເຕັມເຮືອນພັດບໍ່ມີແນວຢູ່ແນວກິນ ຜູ້ມາເຝົ້າມາແງນມາເບິ່ງນຳ ຍາດພີ່ນ້ອງນັ້ນແຫຼະ. ຍັງຢູ່ພີ່ນ້ອງ. ອາການໜ້າເປັນຫ່ວງແລ້ວ ກິນເຂົ້າກິນນ້ຳບໍ່ໄດ້ເລີຍ. ແມ່ນ ແມ່ນເອີຍ ບໍ່ມີຫຍັງຊ່ອຍແຮງໄດ້ເລີຍເນາະ. ໂດຍ ລູກຫຼານກໍທຳໃຈແລ້ວແຫຼະ ເວົ້າຕົງໆຊະພີ່ນ້ອງເອີຍ ທຳໃຈແລ້ວ. ໂດຍ ເຂົາຢ້ານໝົດວັນສິນກໍບໍ່ແຫ້ງເນາະ. ເອີ ອັນນີ້ຜ່ານມາແລ້ວ. ໂດຍ ພໍ່ເຖົ້ານະ. ໂດຍ ຍັງ ຍັງ ເກີດແກ່ເຈັບຕາຍມັນຫຼີກບໍ່ວິນ ບໍ່ເວັ້ນ ບໍ່ວິດເນາະແມ່ໃຫຍ່ເນາະ. ໂດຍ ອັນນັ້ນຕິ ມຶງຫົດແລ້ວທາງນະ ກໍໄຜ່ກໍພາແທ້ລະ ກໍໄຜ່ກໍຫົດແລ້ວ ຍັງແຕ່ກົກມ່ວງຫັ້ນແຫຼະ. ເອີ ກົກມ່ວງນະ ບາກໍໄດ້. ເອີ ບາກໍໄດ້ ເອີ ບໍ່ໄດ້ຫົດກິນມື້ ກົກມ່ວງ ຂ້າລາວຊິໄປບໍ່ຍາກພີ່ນ້ອງ ຮອດມື້ລາວໄປເນາະ ເຮົາກໍບໍ່ຕິໃຜເນາະ ຮອດຍາມມັນໄປແລ້ວຈ້າ. ແມ່ນ ເຮົາງະໆ ເຮີ້ຍ ແມ່ ແມ່ ເອີ ຢ່າເຮັດລູກ ມັນຮອດມື້ມັນໄປແລ້ວ ເຮັດແນວໃດແລ້ວ ຄົນເຮົາ ໝົດວຽນໝົດກຳ ໝົດບຸນກຸສົນ. ລາວກໍບໍ່ຢາກຕາຍຄືກັນແຫຼະ ມັນຈຳເປັນເນາະ ຮອດມື້ມັນໄປແລ້ວເນາະ. ເບີ ບໍ່ມີໃຜຢາກຕາຍຈັກຄົນນະ. ແມ່ນ ຕາຍມາແລ້ວເຂົາເຈົ້າເວົ້າໄດ້ເກີດໃໝ່ ຈັກມັນໄດ້ເກີດບໍ່ໄດ້ເກີດ. ໂອ້ ບໍ່ໄດ້ເກີດດອກ ຖ້າບາບຫຼາຍກໍຕົກມະນະລົກ ໂອ້ ມັນຮ້ອນແລ້ວຈະລວກ ພຸ້ນນະ. ໝໍ້ນ້ຳຮ້ອນລວກໂລດຊະຈ່ອຍວ່າພີ່ນ້ອງ. ເຂົາກໍເຫຼັກແທງເຈົ້າ ແທງຄົນນະ ເອົາອີ່ຫຍັງໄດ້ປະມານ ພຸ້ນນະ ເຫັນກະເຕກເວົ້າເປັນຕາຢ້ານ. ນັ້ນແຫຼະ ດ່າພໍ່ດ່າແມ່ວ່າ ຈະຊະນະຈະໄດ້ເກີດຫຼືບໍ່? ເຮົາຕ້ອງໃຊ້ກຳ ເຮົາຕ້ອງໃຊ້ກຳເຮົາວິດຫູຊິໄດ້ເກີດ 100 ປີ 1000 ປີ. ບາບໃຜບາບຫຼາຍ ໃຜໄດ້ບຸນຫຼາຍກໍໄດ້ເກີດໄວ້. ແມ່ນບໍ່ ເຈົ້າຈ່ອຍ? ແລ້ວຜູ້ເກີດເທິງຟ້າ ຕ້ອງມານະລົກພຸ້ນແລ້ວ. ນະລົກນະຢູ່ທາງໃດ? ພື້ນດິນນີ້. ນະລົກນະຢູ່ພື້ນດິນ. ແມ່ນ. ສະຫວັນຢູ່ທາງໃດ? ເທິງຟ້າ. ສະຫວັນຢູ່ເທິງຟ້າ. ແມ່ນ. ນີ້ມໍລະດົກພີ່ນ້ອງນີ້. ມໍລະດົກນະຢູ່ກະດິນນີ້. ແມ່ນ ແຕ່ເຮົາບໍ່ເຫັນດອກ. ສະຫວັນນະຢູ່ເທິງຟ້າ. ເທິງຟ້າ. ເຮົາເຫັນຢູ່ຊະ. ຮະ? ເຮົາເຫັນຢູ່ສະຫວັນ. ຮັກບໍ່ໄດ້ຄົນສູງ ສູງ ສູງ. ຄົນໄດ້ບຸນນະ ສ້າງບຸນໄດ້ເກີດໄວ. ເຮັດບຸນຫຼາຍໆຊະ. ເຮັດບຸນຫຼາຍໆ ຈຶ່ງໄດ້ເກີດໄວ ບຸນກຸສົນຫຼາຍ ໆ. ສ້າງບຸນເຂົ້າວັດເຂົ້າວາ ແຕ່ໃນພໍ່ກໍຍັງຕາຍເນາະ ເຂົ້າວັດເຂົ້າວາກໍໄດ້. ຂະໜາດຍາພໍ່ຍັງເສຍ. ຂະໜາດຢູ່ວັດຢູ່ວາ. ບາງຄົນວ່າ ຖ້າສູບໍ່ຢາກຕາຍ ສູບວດເດີ ຊັ້ນ ບວດຕາຍຄືເກົ່າ. ຕອນນັ້ນພໍ່ກໍຍັງຕາຍນຳ ອາຈານນະ. ໂບລານວ່າ ຖ້າສູບໍ່ຢາກຕາຍ ສູເຂົ້າວັດເຂົ້າວາເດີ ຊັ້ນ ແຕ່ພໍ່ກໍຍັງຕາຍ. ອາຈານ ຂະໜາດຍາພໍ່ຍັງເນາະ ເກີດມາມັນກໍແນວນີ້ແຫຼະ ພີ່ນ້ອງເອີຍ. ເຄື່ອງການ ການມາແລ້ວ ຈັ່ງໃດເສຍມາຮ້ອນ ຮ້ອນໝົດຄືນ. ຖາມແມ່ໃຫຍ່ຕິ ລາວຮູ້ເມືອຢູ່ບໍ່? ບໍ່ ຊາຈັກຮູ້ເມືອຢູ່. ໂພດວ່າໝາຫອນເນາະ. ມາ ມາ ບໍ່ໄດ້ຫອນມື້ຄືນ. ວັນສິນໝາຫອນຢູ່ໝົດຄືນ. ຕີເມືອມັນກໍບໍ່ເມືອ. ທັງສຽງເຈດຳຢູ່. ທາງນັ້ນ ທາງນັ້ນ. ໄປຕຶກປາ ຊະດູ ໂອ້ຍ ໃຫ້ໄປຕຶກປາ ຕຶກປາບໍ່ໄດ້ເປັນແລ້ວ. ພາກັນໄປເອົາຫຍັງຊະ? ເອົາແຮ່ນຳໃຜ? ມີຢູ່ດອກ. ໄປສູບລົດບໍ່ຈັກ? ໂດຍ ຄືຢູ່ຄັນນັ້ນນະ. ຫຼືວ່າເອົາແຮ່ເນາະ? ນອນກ່ອນ ແລ້ວກໍນອນເສີຍກ່ອນ. ນອນເສີຍ ບໍ່ຢ້ານຫຍັງໝໍ. ໄປເຕີມລົມລົດ. ສະບາຍດີພີ່ນ້ອງ ບົດສວນຍາມເຊົ້າໆ ກ່ອນນ້ອຍ ນ້ຳຊິຖືກເດີ. ເລື່ອງມັກໝໍວ່າ. ກ່ອນນ້ອຍບໍ່ຢ້ານນ້ຳບໍ່? ໄດ້ຍິນຢູ່ແມ່ຖາມນະ ຢ້ານຢູ່ນ້ຳນະ. ນ້ຳອີ່ຫຍັງຊິຫົດເດີ. ອີ່ຫຍັງຊິຫົດຄືໝາກພິກນີ້. ຈັ່ງໃຫຍ່ໄວ. ຈັ່ງໃຫຍ່ໄວ. ແຕ່ໝາກພິກຍັງໃຫຍ່ໄວ. ຈັກໄປເອົາຫຍັງ ເຫັນຕາໄຄຈັບມາໃຫ້. ບໍ່? ໂດຍ ສີຂາວໆ ບໍ່ໃຫຍ່ປານໃດດອກ. ປະເມືອປະ ແມ່ຊິຂຶ້ນທູຊາແລ້ວປະ ໄວໆ ລຸກ. ເວລາຈັ່ງມາຫຼິ້ນໃໝ່ປະ ແມ່ຊິຂຶ້ນທູຊາເລີຍ. ມີປາໂລດ ມີປາໂລດ. ຄັນເວົ້າແລ້ວກໍ 50-50 ພີ່ນ້ອງ ບໍ່ແມ່ນ 50 ຊ້ຳເນາະ. ໂອ້ຍ ມັນຊິຫວ່າງ 10 ຫວ່າງ 20 ນີ້ແຫຼະ. ເຫຼືອກະຄັນປາຕິຫານວ່າຊິລອດນະເນາະ ແມ່ໃຫຍ່ເນາະ. ເວົ້າປະຕິບັດບາບໃສ່ລາວ. ໂດຍ ເວົ້າແລ້ວຢ່າ ແຕ່ໃນຂໍ້ລະມັນກໍຊິຫວ່າງ 10 ຫວ່າງ 20. ໂດຍ ຢ່າໃຫ້ບາບໃຫ້ເວນເນາະ ເວົ້າຕາມຄວາມຈິງຊະ. ກໍບໍ່ຢາກໃຫ້ໂລກໃຫ້ຕາຍນະ ເວົ້າຕາມຈິງ. ແມ່ນ ຂອງເພິ່ນບໍ່ກິນເຂົ້າກິນນ້ຳເລີຍເນາະ. ໂອ້ຍ ປາເຂົ້າປານ້ຳ ແລ້ວກໍແມ່ນເວົ້າ ບ້ານເຮົາກໍເອີ້ນຊອມໃຈແຫຼະ. ຊອມເລື່ອງການຕີງແຕ່ໃນຄໍ. ໂດຍ ພໍແຕ່ຮູ້ສຶກວ່າຕີງໄດ້ເນາະ. ຕີງໄດ້ແຕ່ຄໍຫຽບ ລູກຫຼານກໍມາເຕັມເຮືອນເຕັມຊານແຫຼະ. ບໍ່ມີລະ ຕີງຄາຊິ ຍເບິດແລ້ວເດ້. ແມ່ນ. ຄືຖ້າຊ້ຳໃຈຫັ້ນນະ. ຄືວ່າແລ້ວ ເຂົາເຈົ້າກໍອາຍຸ 70-80 ປີແຫຼະ. ປະມານນີ້ແຫຼະ. ຄົນເຮົາແຕ່ຫັນແຮງຢູ່ກໍຍັງຕາຍ ເນາະ. ມາຄິດໃສ່ໄມ້ໄລ່ນັ້ນເດ້ ເນາະ ໄປຢືນຂະໜົກເບັງເສີກໍຍັງຕາຍ. ຄັນຮອດມື້ເນາະ. ຮອດມື້ມັນບໍ່ໄດ້ຍາກເດ້ ພີ່ນ້ອງເອີຍ. ເຮົາແນ່ວ່າ ອີນາງ ເວົ້າເປັນໄມ້ໄລ່ ນາງໄລ່ເລົ່າຄືນນີ້ ເລົ່າໃນເຮືອນໄປໂພດນະ ອີນາງ ອັນເຮັດກິນເດີ ອັນແມ່ຊິຕຽມນຸ່ງເສື້ອນຸ່ງແພເຮັດກິນ ແມ່ຊິລົງອັນນັ້ນ ບັດນີ້ລະ ຖ້າໂນ່ນນາງເປ້ໄປແລ້ວ ແມ່ພວກກັບຜູ້ຂ້າກໍອາບນ້ຳໃຫ້ຫຼານລະ ອີແມ່ ອີເຖົ້າໄລ່ເສຍ ໂອ້ຍ ເສຍກະຢ່າແລ້ວລະ ເຖົ້າແລ້ວ ລາວກໍ ເຈົ້າວ່າລາວລົງຫ້ວຍ ບໍ່ໄດ້ວ່າຕາຍເດ້ ບໍ່ໄດ້ວ່າ ອີເຖົ້າໄລ່ເສຍ ເສຍກະຢ່າແລ້ວລະ ເຖົ້ານີ້ລາວບໍ່ລົງທີບດອກ ບໍ່ເສຍນີ້ນະ ແມ່ນຕາຍ ອ້າຍ ຍາກ ນີ້ແຫຼະ. ຄລິບນີ້ກໍລາກ່ອນເດີພີ່ນ້ອງ ຂອບຄຸນ ຂອບຄຸນທຸກຄົນທີ່ຕິດຕາມຮັບຊົມ ສະບາຍດີ.